ຫຼາມ. ເມື່ອແຕ່ເຊົ້າ ເຊັດອັບຮ້ານຍັງບໍ່ແລ້ວເທື່ອ. ອັນນີ້9 ໂມງເຄິ່ງ. ຮ້ານເຍອະແຍະ. ໂອ້ ຮ້ານຫຼາຍ. ມາແຕ່ບ້ານຢູ່ບໍ່? ໄດ້ຢູ່ບໍ່ບ້ານ? ບ້ານນີ້ເຂົາທັນໄດ້ຂາຍຫຼືເປົ່າ? ເຂົາຊິທຳ ບຸນປີໃໝ່ລາວ. ເຂົ້າໂຄບ ເຂົ້າໂຄບກໍມີ ຈືນກ້ວຍ ຖົງລະ 10 ລະ 10 ໄດ້ນີ້ເນາະ. ກ້ວຍນັ້ນເດ້ ກ້ວຍອັນໂຕສຸກເຂົາ ກ້ວຍໂຕນັ້ນ ກ້ວຍແມັກນະ ກ້ວຍແມັກຫັ້ນເດ້ ກ້ວຍຍາວໆໃຫຍ່ໆ. ສີສະຫວັດນີ້ນະ. ສີສະຫວັດ. ຖົງລະ 5 ຫຼືຖົງລະ 10 ນະ. ໜໍ່ໄມ້ຫຍັງ? ໜໍ່ເຜົາອະ. ໂອ້ ໜໍ່ໄມ້ເຜົາເນາະ. ໜໍ່ໄມ້ເຜົາ. ໃສ່ຍົກຂຶ້ນເບິ່ງດູ. ໜໍ່ໄມ້ເຜົາ ເອົາໄປຊຸບ ເອົາໄປຂຽນ ແລ້ວກໍເຮັດອັນ ໝົກເນາະ ເຮັດໝົກ ແລ້ວກໍແຊບ ເຮັດໝົກ ເຮັດຊຸບແບບບ້ານເຮົາ ໃສ່ຢານາງຫັ້ນນະ. ເອີ ໃສ່ຢານາງ ແຊບຕົວະ. ເຂົ້າກໍແຫ້ງ ກໍບໍ່ອຶດບໍ່ຢາກ. ເຂົ້າກໍຮ້ອນຊິຕາຍ. ເອົາໄປລົງເຟສໃຫ້. ຂອບໃຈ. ໜໍ່ໄມ້ເຜົາ ໜໍ່ແຍ ລາບ. ໝາກພ້າວສົດ. ເຂົ້າຫຼາມ ເຂົ້າຫຼາມ. ໄຂ່ລູກ ໄຂ່ລູກ ຍັງບໍ່ເປີດ. ເປັດ ປຽກຕຳບັກຫຸ່ງ ກ່ອນຈະເປີດຮ້ານ. ນີ້ເດ້ ນີ້ພວກນີ້ມາເລາະ ຍັງໄງເຂົາໂທຫາ ໄປຂາຍພວກນີ້ວ່າ. ໄປເລາະ ໄປເລາະ ໄປເລາະ. ເຫັນໝາກກ້ວຍບໍ່ໄດ້ນະ. ດອກໄມ້. ມາແຕ່ເຊົ້າ ຮ້ານຍັງບໍ່ເປີດຊ້ຳ. ອັນນີ້ຂອບເຂດອ້ອມວັດ ແຕ່ກໍເປັນດິນວັດ. ປ້າ ຮ້ານຂາຍເຄື່ອງໄວ້ຍາມບຸນ. ຈັບຈອງສະຖານທີ່. ໂອ້ ຄືດຽວເປັນສຽງລົດໄຟ ຂ້າງຫຼັງແມ່ນລາງລົດໄຟ. ໂອ້ ອັນນີ້ແມ່ນລາຄາປີກນີ້. ດຽວພາໄປເບິ່ງລົດແຫ່. ສະມາຄົມສາຍນ້ຳຂອງຮ່ວມໃຈ. ພາກັນຕົບແຕ່ງລົດແຫ່ ແຫ່ນາງສັງຂານວ່າຊັ້ນເດ. ວັດ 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 ວັດ. ຄົນລາວລຸ້ນໃໝ່ວ່າຊັ້ນເດ. ໂອ້ ຖາກໃສ່ກະດູກ ເປັນກຳແພງເລີຍ. ໂອ້ ສະບາຍດີ ນະມັດສະການ. ຕົບແຕ່ງລົດອັນແຫ່ນາງສັງຂານບໍ່ຂະນ້ອຍ? ໂອ້ຍ ງາມຫຼາຍ. ມາແຕ່ອັນລາເວີນ. ອໍ ມາແຕ່ລາເວີນ. ໂດຍ ແຕ່ລາເວີນນີ້. Happy Lao New Year ເດີ. Happy Lao New Year ໂດຍຂະນ້ອຍ. ວັດເພິ່ນງາມແທ້. ລົດແຫ່ນາງສັງຂານ ແຫ່ພະສົງ.